ດີລູກຫຼ້າ ທຸຈ້າ ທຸຈ້າ ສະບາຍດີຊິ ສະບາຍ ສະບາຍດີ ເນາະ ຖືກໃຈເພິ່ນດຽວນີ້ເນາະ. ຄ່ອຍຄ່ຳແລງລົງອີກຄືເກົ່າພີ່ນ້ອງເນາະ. ທາງໜ້າເພິ່ນຍັງບໍ່ພາກັນເລີກກັນລາຢູ່ພີ່ນ້ອງເອີຍເນາະ. ທີມງານຊ່າງເພິ່ນກໍຍັງບໍ່ທັນເມືອພີ່ນ້ອງເອີຍ. ມື້ນີ້ສູງເຈີນເທີນ ຈົບສີດີງາມພີ່ນ້ອງເອີຍເນາະ. ບ້ານນ້ອງນ້ຳ ນ້ອງນ້ຳເຮືອນງາມພີ່ນ້ອງເອີຍ ມື້ນີ້ເນາະ. ແວະວຽນເຂົ້າມາທາງບ້ານນ້ອງນ້ຳຄືເກົ່າຄືເດີມພີ່ນ້ອງເນາະ. ມາເບິ່ງກ່ອນເນາະ ກ່ອນ ມື້ອື່ນກໍມື້ຮື ຫຼືວ່າມື້ອື່ນນີ້ແຫຼະເນາະພີ່ນ້ອງ ຊິໄດ້ເດີນທາງກັບພູມລຳເນົາຄືເກົ່າພີ່ນ້ອງເອີຍເນາະ. ໄປຕິດຕາມຮັບຊົມພາບບັນຍາກາດໄປນຳກັນເນາະ ມື້ນີ້ເນາະ ຢູ່ທາງບ້ານນ້ອງນ້ຳເດີພີ່ນ້ອງເນາະ. ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດຄືເກົ່າເນາະ. ນ້ອງນ້ຳເພິ່ນກໍຍ່າງເຂົ້າມາທັກທາຍ ສະບາຍດີອີ່ຫຼ້າ. ໂອ້ໂຕ ແດດສ່ອງຕາບາດນີ້ເນາະ ຜູ້ຊ່ອຍງານພີ່ນ້ອງເອີຍເນາະ ຜູ້ຈຳເປັນ. ສະບາຍດີສາວຈັນກັ້ງໂກບ ໂອ້ຍ ບໍ່ແມ່ນເນາະ ສາວຈັນເພັນເພິ່ນພີ່ນ້ອງເອີຍເນາະ ໝູ່ຂອງນ້ອງນ້ຳເອງພີ່ນ້ອງເນາະ. ໂຕ ແດດກະເລີ່ມສ່ອງລົງມາແລ້ວພີ່ນ້ອງເນາະ. ເອົາ ເພິ່ນຍັງບໍ່ທັນອັນພາກັນເລີກບໍ່ອີ່ຫຼ້າ? ໂດຍ ໂດຍ ໂດຍເນາະ. ໄປ ເຮົາໄປນັ່ງລົມກັນຢູ່ຕຽງພວກເຮົາເນາະ. ຈັບກ້ອງບໍ່? ເອົາ ໃສ່ອີ່ຫຼ້າ ຂອບໃຈເດີ. ເນາະພີ່ນ້ອງ ເອົ້າ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຄ່ອຍຄ່ຳແລງລົງຄືເກົ່າພີ່ນ້ອງເອີຍເນາະ. ແດດກໍສ່ອງຕາພີ່ນ້ອງເນາະ ໜ້າກໍເຫຼືອມໆແດ່ເດີພີ່ນ້ອງເນາະ. ໄປ ເຮົາເຂົ້າມາໂອ້ລົມກັບນ້ອງນ້ຳເພິ່ນກ່ອນພີ່ນ້ອງເອີຍເນາະ. ມື້ນີ້ບໍ່ໄດ້ຫຍັງ ມື້ນີ້ໄດ້ໝາກແຕງມາຝາກນ້ອງນ້ຳເພິ່ນເນາະ. ມື້ນີ້ກໍໄດ້ທາງອັນສາວຈັນກັ້ງໂກບເພິ່ນອາສາຈັບກ້ອງໃຫ້ພີ່ນ້ອງເອີຍເນາະ. ມາເບິ່ງກໍບໍ່ເຄີຍຈັກເທື່ອເນາະພີ່ນ້ອງ. ໄປ ອ້າວ ນ້ອງນ້ຳໄດ້ຫຍັງກິນແລງມື້ນີ້? ຂອບໃຈເດີ. ໂອ້ຍເນາະ ໄດ້ຫຍັງກິນແລງມື້ນີ້? ກິນໝີ່ ກິນໝີ່ຄືເກົ່າ. ເຍົາເຂົ້າມາກັນອີກກໍໄດ້ລະເນາະ. ເປັນແນວໃດ ສູງເຈີນເທີນບາດນີ້? ສູງເຈີນເທີນບາດນີ້ ຖືກໃຈບໍ່? ຖືກໃຈແຫຼະ ແຕ່ຍັງເລືອກສີບໍ່ໄດ້ເນາະ. ໂດຍ. ແຂກຄົນມາມື້ນີ້ກໍຫຼາຍພີ່ນ້ອງເອີຍເນາະ 30-40 ຄົນ ເຮືອນນ້ອງນ້ຳ ແຕ່ຍັງບໍ່ອັນຫຼາຍສ່ຳບ້ານນ້ອງໄຊເພິ່ນພີ່ນ້ອງເນາະ. ນ້ອງໄຊຫຼາຍ ນ້ອງໄຊຫຼາຍ 40-50 ພຸ້ນ ບ້ານນ້ອງໄຊເພິ່ນພີ່ນ້ອງເນາະ. ທາງອັນຜູ້ຫຼັກຜູ້ໃຫຍ່ເພິ່ນກໍຍັງບໍ່ທັນກັບພີ່ນ້ອງເນາະ. ໄດ້ຫຍັງກິນແລງອີ່ຫຼ້າມື້ນີ້? ມີຫຍັງກິນແລງມື້ນີ້? ໝີ່ ກິນໝີ່ຄືເກົ່າ. ໂດຍ ໝີ່ກັບໄຂ່ ໝີ່ກັບໄຂ່. ລູກເນາະ ກິນແຕ່ໝີ່ກັບໄຂ່ ມື້ຫຼາຍມັນກະ ຈົນໜ້າເປັນໄຂ່ເປັນໝີ່ ໜ້າລາວອັນເນາະ ເບອອກເບອອກພີ່ນ້ອງເນາະ. ກິນແຕ່ໄຂ່ກັບໝີ່ ໝີ່ນີ້ກິນຫຼາຍກໍບໍ່ດີເດ້ນ້ອງຫຼ້າ ມັນມີໂຊດຽມເນາະ ໂຊດຽມຫຼາຍ ກິນແລ້ວຊິຮູ້ສຶກປວດທ້າຍທອຍ ແລ້ວກໍລ່ອຍໆຫັ້ນນະເນາະ. ມັນກໍຄ້າຍໆຄືກັບເຮົາອັນເຮັດກັບເຂົ້າແລ້ວໃສ່ແປ້ງນົວຫຼາຍນີ້ແຫຼະເນາະ ປະມານນີ້ເນາະ. ເມື່ອຍໄປຈັກອັນ ມານີ້ມາເຈົ້າ ອັນ ດຽວຊິຕັ້ງເອົາກໍໄດ້ດອກເນາະ ໄປນັ່ງຂ້າງອັນນ້ອງນ້ຳກໍໄດ້ເນາະ. ຢ້ານລາວເມື່ອຍພີ່ນ້ອງເອີຍເນາະ ໃສ່ວຽກໃສ່ງານລາວບໍ່ໄດ້ໃດ໋. ຂາກ້ອງກໍບັກໃຫຍ່ໜຶ່ງ ຈັບເພາະວ່າລົ້ມຕຸ້ຍລົງ ເປັນໂທດເປັນໜີ້ລູກເຂົາເຈົ້າອີກ ຂ້ອຍບາດພີ່ນ້ອງເອີຍເນາະ. ເວົ້າຫຍອກເດີອີ່ຫຼ້າເດີ. ທາງນ້ອງເຮງເພິ່ນໄປໃສເນາະ ເນາະ ຄືບໍ່ເຫັນເຂົ້າມາມື້ນີ້ເນາະ. ເຮງກັບເພິ່ນນ້ອຍຈະໄປໃສ? ຢູ່ແຕ່ອັນນ້ອງນ້ຳກັບສາວຈັນກັ້ງໂກບເພິ່ນພີ່ນ້ອງເອີຍເນາະ. ແປັບໜຶ່ງເດີພີ່ນ້ອງເນາະ ໄປນັ່ງຂ້າງນ້ອງນ້ຳດູລະ. ຊິເປັນຫຍັງເດ? ອັນໄປນັ່ງນີ້ເອີ້ນວ່າແນວໃດລະ? ປະຕູກູ ປະຕູກູ ປະຕູກູປະເຢາະ. ສະບາຍດີເດີເນາະ ສາວຈັນເພັນ. ໂດຍ ສະບາຍດີ. ໝູ່ຄູ່ກັບນ້ອງນ້ຳເນາະ ເປັນໝູ່ຄູ່ກັນມາແຕ່ຈັກປີແລ້ວນີ້? ລາວລຸ້ນນ້ອງ. ອໍ ລາວລຸ້ນນ້ອງ. ໂດຍ ກະແຕ່ດົນແລ້ວ ແຕ່ລຸ້ນນ້ອງຊື່ ໆ. ເຈົ້າຈັກປີແລ້ວສາວເພັນ? 16. 16 ປີພີ່ນ້ອງເນາະ. ທາງອັນນ້ອງນ້ຳເດ້ຊະ 21 22 ແຫຼະ. ໂດຍ ພີ່ນ້ອງເນາະ ກໍຖືວ່າອັນອາຍຸນ້ອງນ້ຳນີ້ກໍເປັນເອື້ອຍອັນທາງຂອງສາວຈັນເພັນເພິ່ນເນາະ. ຊື່ແທ້ໆເພິ່ນກໍຄືສາວຈັນເພັນເດີພີ່ນ້ອງເດີເນາະ. ຫາກທາງບ່າວເຜິ້ງມັກເວົ້າຫຍອກເວົ້າຫົວເພິ່ນຊື່ໆພີ່ນ້ອງເນາະ. ສາວຈັນເພັນລາວກໍຍິ້ມເປີ້ຍລາວກໍເນາະ. ບາດນີ້ນ້ອງນ້ຳກໍຊິໄດ້ປ່ຽນສາຍາໃໝ່ເດີພີ່ນ້ອງເອີຍເນາະ. ເພິ່ນຊິປ່ຽນວ່ານ້ອງນ້ຳເຮືອນງາມພີ່ນ້ອງເອີຍເນາະ. ລຸ້ນເບິ່ງກັນໄປອີກວ່າຊິເປັນແນວໃດເນາະ ຊິງາມບໍ່ ຫຼືວ່າຈັ່ງໃດ ກະມັນຊິອອກມາຈັ່ງໃດ ກະລຸ້ນເບິ່ງໄປນຳກັນພີ່ນ້ອງເອີຍເນາະ. ທາງຊ່າງເພິ່ນກະຍັງບໍ່ທັນເມືອເນາະ. ນ້ຳເບິດບໍ່ ນ້ຳ? ນ້ຳເບິດ. ຍັງເຫຼືອຕຸກໃຫຍ່ເນາະ. ອັນທາງພໍ່ຕູ້ກັບອັນທາງອັນຜູ້ເຖົ້າເພິ່ນພາກັນເຮັດຫຍັງຫັ້ນນະ? ເພິ່ນກິນເຂົ້າ. ເພິ່ນເຮັດກິນຫຍັງຫັ້ນນະ? ຄວັນຕວດ ມີ ຕົ້ມໝີ່. ໂອ້ ບອກໃຫຍ່ພີ່ນ້ອງເອີຍເນາະ. ເອົ້າ ຊ່າງ ອັນມື້ອື່ນບໍ່ໄດ້ຢຸດບໍ່? ມື້ອື່ນຢຸດ. ໂອ້ ມາຄືເກົ່າພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ອັນຖືສາສະໜາພະເຢຊູເນາະ ບໍ່ໄດ້ຖືສາສະໜາຜີສາສະໜາພະເນາະ. ເພິ່ນກໍເລີຍໄດ້ເຂົ້າມາຄືເກົ່າພີ່ນ້ອງເອີຍເນາະ. ຖ້ວຍບ່ວງລ້າງແລ້ວຮຽບຮ້ອຍເລີຍນ້ອງນ້ຳເນາະ. ໂດຍ. ຫົວລາວຈົນຫຍອງພີ່ນ້ອງເອີຍເນາະ. ວຽກຫຼາຍມື້ນີ້ເນາະ. ເມື່ອຍແດ່ເດີອີ່ຫຼ້າມື້ນີ້ເດີ. ໂດຍ. ເນາະ. ບໍ່ເມື່ອຍດອກ ມີເຮືອນໃໝ່ໃຜຊິເມື່ອຍເນາະ. ໂດຍ. ດີໃຈ ດີໃຈແຮງ ເນາະ. ໃຜກໍດີໃຈແຫຼະ ເປັນບ່າວເຜິ້ງກໍຍັງຊິດີໃຈພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍແຂກຄົນກິນເຂົ້າກິນປາແລ້ວ ເພິ່ນກໍທາງນ້ອງນ້ຳ ແລະກໍໝູ່ຄູ່ເພິ່ນກໍຊ່ອຍກັນລ້າງຖ້ວຍລ້າງຊາມ. ກະໂຕະກະເຕັນນີ້ກໍໄປຢືມອັນຊາວບ້ານມາແລ້ວເນາະ. ໂດຍ. ມັນບໍ່ພໍພີ່ນ້ອງເອີຍເນາະ. ທາງທີມງານເພິ່ນມີໃຜເຂົ້າມາອີກແດ່ຫຼ້າມື້ນີ້? ບໍ່ມີໃຜມາເຂົ້າມາ. ເນາະ ເພິ່ນໄປເກັບງານທາງອື່ນພີ່ນ້ອງເອີຍເນາະ. ມີແຕ່ທາງບ່າວເຜິ້ງກັບລຸງຈັນເຂົ້າມາອີກເນາະ. ມາອັບເດດເບິ່ງເນາະ ຖາມເບິ່ງຊ່າງ ຢ້ານຊ່າງເພິ່ນນັ້ນບໍ່ມາມື້ອື່ນຫັ້ນນະເນາະ. ຄັນວ່າເພິ່ນຢຸດກໍບໍ່ເປັນຫຍັງດອກພີ່ນ້ອງເນາະ ເພາະວ່າສາສະໜາເພິ່ນຈັ່ງຊັ້ນ. ແຕ່ເພິ່ນມາກໍດີເນາະພີ່ນ້ອງ ເພາະວ່າອຸປະກອນເຮົາກໍຄົບເບິດແລ້ວເນາະ. ມື້ນີ້ກໍທາງອັນລຸງຈັນກໍໄປແຈ້ງຂ່າວດີໃຫ້ນ້ອງປ້າອີກ. ນ້ອງນ້ຳຮູ້ຈັກນ້ອງປ້າຢູ່ບໍ່? ບ້ານລາວຢູ່ບ້ານອັນ ບ້ານອາໄລ ອາໄລໃຫຍ່ເດ້. ທາງນ້ອງນ້ຳບໍ່ຮູ້ເນາະ ຮູ້ຈັກແຕ່ອັນນ້ອງໄຊເດ້ເນາະ. ໂດຍ. ນ້ອງໄຊກັບໃຜອີກເນາະ? ນ້ອງປູນາເນາະ ແມ່ນບໍ່? ແມ່ນ. ນ້ອງປູນາ ນ້ອງໄຊ ນ້ອງໄຊ ນ້ອງປູນາ. ທາງນ້ອງນ້ຳເພິ່ນໄປອັນ ໄດ້ໄປງານວັດນຳກັນເນາະມື້ນະ ຍອດຊ່ອຟ້າ ຍອດຊ່ອຟ້າ ທາງບ່າວບຸນສາລະວັນເພິ່ນເປັນເຈົ້າພາບພີ່ນ້ອງເນາະ. ຄືເສົ້າແທ້ສາວອັນຈັນເພັນນີ້ ຮະ? ກິນເຂົ້າກິນນ້ຳຫຼືບໍ່ມື້ນີ້? ຍັງຊ້ຳ. ໄດ້ຫຍັງກິນແລງທາງເຈົ້າ? ບໍ່ມີອາຫານຄືກັນ. ຍັງບໍ່ມີອາຫານຄືກັນຢູ່. ໂອ້ຍເນາະ. ກິນແຕ່ເຊົ້າ ມື້ກີ້ນີ້ໄດ້ກິນນຳກັນ. ກິນແຕ່ອັນຍໍເຮືອນນ້ອງນ້ຳເພິ່ນເນາະ. ແມ່ນ. ຊິອີ່ມຫຼາຍເຕີບຢູ່ ທາງບ່າວເຜິ້ງກໍຍັງບໍ່ໄດ້ກິນເນາະ ກິນແຕ່ຢູ່ນີ້ກໍຍັງບໍ່ໄດ້ກິນເລີຍໃດ໋. ທາງນ້ອງເຮງເພິ່ນບໍ່ຢູ່ພີ່ນ້ອງເນາະ ເພິ່ນອອກໄປນອກວ່າ. ສາວອັນ ໄປນອກກັບຫຼ້ານ້ອຍ. ໂດຍເນາະ ສາວຫຼ້ານ້ອຍກໍໄປເປັນລ່າມມື້ກີ້ນີ້ເນາະ. ບ້ານຫຍັງກໍ ບ້ານສະໜູນ ບໍ່ແມ່ນບ້ານສະໜູນ ບ້ານຫ້ວຍລົວ ບ້ານຫ້ວຍລົວເນາະ. ສາມ ສີ່ແມ່ເຖົ້າແມ່ໃຫຍ່ເນາະ. ອ້າວ ນ້ອງໄຊ ນ້ອງໄຊ ມານີ້. ອ້າວ ນ້ອງໄຊມາພີ່ນ້ອງເອີຍເນາະ. ມາກັບໃຜ? ເອີ້ນນ້ອງໄຊເດີ. ເຈົ້າມາກັບໃຜ? ໂອ້ ພີ່ນ້ອງເອີຍເນາະ ມາກັບທີມງານນີ້ແຫຼະເນາະ. ມາກັບບ່າວຈັນບໍ່? ເວົ້າ ບໍ່ ມາກັບອັນລຸງເຫີມບໍ່ ຫຼືອັນ ມີລຸງເຫີມກັບລົດໃຜເນາະ? ກັບອ້າຍຕຸ່ນບໍ່? ລຸງເຫີມກັບບ່າວຊຽງ ກັບບ່າວຕຸ່ນເນາະ ພີ່ນ້ອງເອີຍ. ດຽວເອີ້ນນ້ອງໄຊເພິ່ນມານັ່ງຫຼິ້ນກັບນ້ອງນ້ຳກ່ອນຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ຂີ້ຄຸຍເດ້ນ້ອງໄຊເນາະ. ເວົ້າເກັ່ງ ເວົ້າເກັ່ງ ພີ່ນ້ອງເອີຍເນາະ. ລາວສະຫຼາດໄດ໋ນ້ອງໄຊນີ້ເນາະ. ແມ່ນ. ທາງບ່າວເຜິ້ງກໍບໍ່ໄດ້ເຂົ້າໄປອັບເດດອັນທາງບ້ານນ້ອງໄຊໃຫ້ພີ່ໃຫ້ນ້ອງຈັກອັນແຕ່ດົນແລ້ວພີ່ນ້ອງເນາະ. ຜ່ານຢູ່ແຕ່ວ່າບໍ່ໄດ້ຖ່າຍພີ່ນ້ອງເອີຍເນາະ ເພາະວ່າທີມງານເຮົາກໍຢູ່ຫັ້ນພີ່ນ້ອງເນາະ. ທາງບ່າວເຜິ້ງກໍແລ່ນວຽກທາງອື່ນກັບລຸງຈັນເພິ່ນພີ່ນ້ອງເອີຍເນາະ. ໄດ້ແລ່ນວຽກຕາມລຸງຈັນເພິ່ນ ເພາະວ່າເຂົາ າອັນອາສາຕິດມານຳລຸງຈັນເພິ່ນເນາະພີ່ນ້ອງເນາະ ກໍເລີຍໄດ້ຕິດຕາມເພິ່ນໄປຕະຫຼອດ. ທາງບ່າວຊຽງກໍໄດ້ບັກໂມມາແລ້ວພຸ້ນພີ່ນ້ອງ. ໂອ້ ມາແລ້ວ ສະບາຍດີອີ່ຫຼ້າເນາະ. ໂອ້ ມາຫາອັນທາງນ້ອງນ້ຳ. ມາກັບໃຜອີ່ຫຼ້າມື້ນີ້? ມາກັບບ່າວຊຽງ. ມາກັບບ່າວຊຽງ. ໂດຍ. ເຈົ້າໜ້ອຍກໍໃຫຍ່ເປັນສາວທັນອັນນ້ອງນ້ຳແລ້ວນີ້ພີ່ນ້ອງເອີຍເນາະ. ເປັນອັນຜູ້ໂຊກດີເນາະ ອີກຄົນໜຶ່ງພີ່ນ້ອງເອີຍເນາະ. ສະໄຕບ້ານເພິ່ນກໍຊິແບບດຽວກັບອັນ ສະໄຕບ້ານນ້ອງນ້ຳກໍຊິແບບດຽວກັບບ້ານນ້ອງໄຊເພິ່ນພີ່ນ້ອງເນາະ. ມາຮອບນີ້ບໍ່ໄດ້ຄ່ອຍແວະທາງນ້ອງໄຊເພິ່ນເລີຍພີ່ນ້ອງເນາະ. ອີ່ຫຼ້າຮ້າຍບໍ່ຈັກ ທາງນ້າບ່າວບໍ່ໄດ້ແວະເຂົ້າໄປຖ່າຍນີ້. ບໍ່ ບໍ່ໄດ້ຮ້າຍ. ແມ່ນບໍ່? ບໍ່ໄດ້ຮ້າຍເລີຍ ຫາກິນເປັດມື້ກີ້ນີ້. ແຊບບໍ່? ແຊບບໍ່? ໂຕ ພີ່ນ້ອງເອີຍເນາະ ລາວກໍແລ່ນເຂົ້າມາຈົນຮອດບ້ານນ້ອງນ້ຳເພິ່ນ ມາກັບບ່າວຊຽງເພິ່ນພີ່ນ້ອງເນາະ. ບໍ່ໄດ້ແລ່ນ ຂີ່ລົດໄປ. ຂີ່ລົດບໍ່? ແມ່ນ ໄປຊື່ເລີຍ. ຢ້ານບໍ່ໄຫວເນາະ. ລາວຢາກຈ່ອຍເດ້ນີ້ພີ່ນ້ອງເນາະ ນ້ອງນະ ນ້ອງໄຊເພິ່ນ ແຕ່ກໍອ້ວນຂຶ້ນຢູ່ ແຕ່ກໍຈ່ອຍລົງເນາະ. ເຊົາແລ້ວເປັນເຫົານະ ເຊົາແລ້ວບໍ່? ບໍ່ມີແລ້ວ ເນາະ. ເອົາ ອັນໄປຫາທາງບ່າວຊຽງກໍໄດ້ ອັນນ້ອງໄຊເນາະ. ຂອບມຸກຂອບໃຈຫຼາຍໆ ຂໍໂທດຂໍອະໄພເດີ ອັນທາງບ່າວຊຽງເນາະ. ເຫັນນ້ອງເພິ່ນແລ່ນມາກໍເລີຍເອີ້ນມາໜ້ອຍໜຶ່ງເນາະ. ອີ່ຫຼ້າໄປອັນຫາບ່າວຊຽງກໍໄດ້ເນາະ. ຂອບມຸກຂອບໃຈຫຼາຍໆ. ກໍບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ອີ່ຫຼ້າໄປຫາບ່າວຊຽງກໍໄດ້ເນາະ. ໂດຍ ດຽວນ້າບ່າວຊິລົມກັບນ້ອງນ້ຳເພິ່ນເນາະ ກັບສາວຈັນກັງໂກບ. ຄຽດບໍ່ຈັກອັນນີ້ ເອີ້ນສາວຈັນກັງໂກບນີ້ ຮະ? ບໍ່ ບໍ່ຄຽດບໍ່? ແມ່ນບໍ່? ຕົວະບໍ່ຈັກເນາະ. ອາຍຸ 16 ກັບ 22 ປີພີ່ນ້ອງເນາະ. ເບິ່ງໜ້ານີ້ກໍສ່ຳໆກັນພີ່ນ້ອງເນາະ 16 ກັບ 22 ປີ. ເຈົ້າມີເອື້ອຍນ້ອງຈັກຄົນນັ້ນ ນ້ອງຈັນ? ຫົກ ຫົກຄົນ. ແມ່ນ ເຈັດທັງເຈົ້າ? ບໍ່ ຫົກ. ອໍ ເຈົ້າເອື້ອຍກົກ? ບໍ່ ເອື້ອຍເອົາຜົວແລ້ວ. ເອື້ອຍເອົາຜົວອອກເຮືອນໄປຮຽບຮ້ອຍເນາະ. ແມ່ນ ເຈົ້າເປັນຄົນທີສອງເນາະ. ແມ່ນ ນ້ອງອີກ ນ້ອງສີ່ຄົນ ນ້ອງອີກສີ່. ອໍ ເອື້ອຍຜູ້ໜຶ່ງ. ເນາະ ເຮືອນເພິ່ນກໍຢູ່ໃກ້ໆແຫຼະພີ່ນ້ອງເນາະ ຢູ່ນີ້ເນາະ. ໂທ້ ພີ່ນ້ອງເອີຍ ເມື່ອຍບໍ່ນ້ອງນ້ຳມື້ນີ້? ບໍ່ ບໍ່ເມື່ອຍ. ໂດຍ ຫົວຈົນ ດີໃຈ ຫົວຈົນຟູແລ້ວກໍພີ່ນ້ອງເອີຍເນາະ. ທັງມ່ວນທັງເມື່ອຍເນາະ ທັງມ່ວນທັງເມື່ອຍແລ້ວກໍໄດ້ພີ່ນ້ອງເອີຍເນາະ. ເອົາ ສະ ຂອບມຸກຂອບໃຈຫຼາຍໆເນາະ. ອັນທາງບ່າວເພິ່ນກໍເຂົ້າມາອັບເດດສະຖານະການອີກເລັກນ້ອຍພີ່ນ້ອງເນາະ. ຂໍຂອບໃຈທາງນ້ອງນ້ຳກັບນ້ອງອັນສາວຈັນກັງໂກບທີ່ເສຍສະຫຼະເວລາໃຫ້ເນາະ ໂອ້ລົມກັນເລັກນ້ອຍເນາະ. ດຽວມື້ອື່ນຊິເຂົ້າມາໃໝ່ເດີນ້ອງນ້ຳເດີ. ໂດຍ ມື້ນີ້ລາພີ່ລານ້ອງກ່ອນພີ່ນ້ອງເອີຍເນາະ. ເອົາເປັນວ່າສະບາຍດີເນາະ ສະບາຍດີເດີສາວຈັນກັງໂກບ. ສະບາຍດີ ເນາະ. ທາງຊ່າງເພິ່ນມື້ນີ້ກະ ໂດຍ ສະບາຍດີເຈົ້າ ເຈົ້າເນາະ. ໃກ້ບໍ່ຊ່າງບ້ານເຈົ້າ? ໃກ້ແລ້ວ ໃກ້ບ້ານມັນ ນາງປູນາພຸ້ນເລີຍ. ອໍ ຢູ່ບ້ານນ້ອງປູນາພຸ້ນ ບ້ານດຽວກັນບໍ່? ເຂົ້າໃນ ອໍ ເຂົ້າໃນອີກ ບ້ານຫຍັງເກາະ? ແກ້ງຫຼວງ ບ້ານແກ້ງຫຼວງ. ໂດຍເນາະ ບ້ານແກ້ງຫຼວງ. ເອົ້າ ຂອບມຸກຂອບໃຈຫຼາຍໆເນາະ ມື້ອື່ນມາຄືເກົ່າເນາະ. ໂດຍ ຂອບໃຈເຈົ້າ. ໄປເບິ່ງກັນເຫດການຂ້າງຫຼັງກ່ອນພີ່ນ້ອງເນາະ ຊິມີຫຍັງເກີດຂຶ້ນ. ແຊບບໍ່? ສະບາຍດີ ສະບາຍດີກ່ອນ ສະບາຍດີ ສະບາຍດີ ສຸຈານຳ ສະບາຍດີ ສະບາຍດີ ສະບາຍດີລູກຫຼ້າ ສຸຈາ ສຸຈາ ສະບາຍດີຊິ ສະບາຍ ສະບາຍດີ ເນາະ. ຖືກໃຈເພິ່ນດຽວນີ້ເນາະ. ເຈົ້າເດຊະເນາະ ບໍ່ນ້ອຍນະ ເຮັດແລ້ວຢູ່ ເຮັດ. ສະບາຍດີເດີລູກຫຼ້າເດີ ສະບາຍດີ ສະບາຍດີ. ລາວວ່າ ລາວຄືເກັ່ງແທ້ອັນນີ້ເນາະ. ເບິ່ງເຫດການຂ້າງຫຼັງພີ່ນ້ອງເອີຍເນາະ ວ່າເກີດຫຍັງຂຶ້ນແດ່ມື້ນີ້. ລົມອີກຄືເກົ່າພີ່ນ້ອງເນາະ ມື້ນີ້ຄ່ອນຂ້າງໜາວເນາະ. ອ້າວ ໜາວລົມນຳແດ່. ສະບາຍດີຕຸແມ່ເນາະ ສະບາຍດີ ເຈົ້າ ເຈົ້າເນາະ. ເປັນໃດມື້ນີ້ເມື່ອຍຢູ່ບໍ່ແມ່? ເມື່ອຍ ລ້າງຖ້ວຍ ລ້າງບ່ວງ ລ້າງໝໍ້. ແຂກຄົນເພິ່ນມາເນາະ ຖ້ວຍບ່ວງເຮົາກໍບໍ່ຫຼາຍ ລ້າງບາດດຽວກໍບໍ່ໄດ້ ຕ້ອງ ໃສ່ປຸບ ແລ້ວກໍແຂກຊຸດໃໝ່ມາກໍຕ້ອງລ້າງພີ່ນ້ອງເນາະ. ໂດຍ ເປັນໃດ ເປັນໃດ ເຫັນອັນໄດ້ຍົກໄດ້ຍໍຮຽບຮ້ອຍແລ້ວບາດນີ້ ໂລ່ງໃຈໄປຫຼາຍເຕີບບໍ່? ດີໃຈ. ໂອ້ ອີກໜ້ອຍໜຶ່ງເນາະ ອົດທົນອີກໜ້ອຍໜຶ່ງກໍຊິໄດ້ຂຶ້ນຢູ່ເປັນທາງການແລ້ວເນາະແມ່ເນາະ. ໂດຍ ໂດຍ. ທາງຕູ້ພໍ່ໄປໃສນີ້? ອໍ ພຸ້ນເນາະພີ່ນ້ອງເນາະ. ໂອ້ ມື້ແລງໄດ້ຫຍັງກິນເຂົ້າແລງແມ່? ບໍ່ມີ. ບໍ່ມີ. ເຮົາໃຫ້ຕົ້ມໃຫ້ໄຂ່ໄກ່ກໍມີ. ໂດຍ ໂດຍ ໂດຍເນາະ. ມື້ອື່ນຊິໄດ້ຫຍັງສະ ຍໍສ້າງສະບັດນີ້? ຍໍໄຂ່ໄກ່ກໍມີຫັ້ນ. ໄຂ່ໄກ່ກໍມີ. ໂດຍ. ໂອ້ ພີ່ນ້ອງເອີຍເນາະ. ມີຊື່ ມື້ວານນີ້ກໍເຮົາຢືມເງິນເຂົາ. ຊື້ໝູກໍຢືມເງິນເພິ່ນເນາະ. ໂດຍ. ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍເນາະ. ທາງວ່າເພິ່ນກໍອັນນັ້ນຄືກັນບາດນີ້ ຕາຍຄັກບາດນີ້. ຊື້ເຫຼົ້າໃຫ້ເຂົານະ ກໍຢືມເງິນເຂົາໝົດ. ເບິດເປັນເທົ່າໃດແມ່ ຢືມເງິນເພິ່ນ? 2 ລ້ານ 5. ເຮັດໄດ້ບາດນີ້ ມີແຕ່ໂຕນເຂົ້າໃນເລົ້າເລີຍເນາະບາດນີ້. ໂອ້ຍ ນີ້ແຫຼະ. ໂອ້ຍ 2 ລ້ານ 5 ຂາຍເບິດເລົ້ານີ້ຊິໄດ້ຢູ່ບໍ່ 2 ລ້ານ 5 ນີ້? ຍັງເຫຼືອກໍບໍ່ຫຼາຍເນາະ. ລູກຊາຍເດ້ ບໍ່ໄດ້ມາບໍ່ມື້ນີ້? ລູກຊາຍຍັງບໍ່ໄດ້ເຂົ້າມາເລີຍບໍ່? ອໍ ຖ້າເພິ່ນເຂົ້າມາເພິ່ນມາເຫັນ ເຮັດຍໍເຮືອນ ເນາະ. ຖ້າເພິ່ນເຂົ້າມາເພິ່ນມາເຫັນເຮືອນສູງຈົນເທິງນີ້ ເພິ່ນຊິບໍ່ຕົກໃຈບໍ່ລູກຊາຍເຈົ້າ? ຈັກແລ້ວ ລາວໄປແລ້ວກໍແລ້ວ. ໂດຍ ໂດຍເນາະ. ອັນອ້າຍດຳບໍ່ ຊື່ເພິ່ນ ເພິ່ນທີ່ເກີດອຸບັດຕິເຫດນະເນາະ. ໂດຍ. ແລະອີກຜູ້ຊາຍອີກຄົນໜຶ່ງເດ້ຊັ້ນແມ່? ຊາຍຄົນໜຶ່ງກໍພ້ອມກັນ ເຂົາຍໍເຮືອນ. ອໍ ຊື່ຫຍັງເກາະ? ອາອອນ. ອາອອນ. ໂດຍ. ອໍ ອາອອນເພິ່ນຢູ່ເຮືອນເນາະພີ່ນ້ອງເນາະ ແຕ່ວ່າອ້າຍດຳເພິ່ນເດີນສາຍ ນັ້ນກັບອາຄອນ. ໂດຍ ໂດຍເນາະ. ຕົ້ມຫຍັງຊັ້ນແມ່? ໝໍ້ຫຍັງນະ? ຕົ້ມນ້ຳເຂົ້າລວກໝີ່. ຊ່າງກິນແລ້ວກໍ ຕົ້ມໄວ້ຕະຫຼອດເລີຍເນາະ. ໂດຍ. ເອົາ ຊັ້ນກະຊິ ທາງວ່າເພິ່ນກະຊິເບິດເວລາຄືກັນພີ່ນ້ອງເອີຍ ຊິໄປທາງອື່ນອີກມື້ນີ້ເນາະ ຫາບ່ອນຢູ່ບ່ອນເຊົາກ່ອນ ມື້ນີ້ໜາວ ສະແງດ. ແມ່ນ. ສະແງດເນາະ. ສະແງດ. ສະແງດລຶ ບໍ່ລຶປານໃດມື້ນີ້ເນາະ ຫາກສະແງດຢູ່. ສະແງດ. ເອົາເນາະ ເອົາເປັນວ່າສະບາຍດີເນາະແມ່ເນາະ. ໂດຍ ຂອບອົກຂອບໃຈຫຼາຍໆ ຈ້າ ຈ້າ ຈ້າ. ໂດຍ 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 ໂດຍ. ໃຈມີເງິນຫຼາຍໆມາຊ່ອຍແມ່. ໂດຍ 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 ຂອບໃຈ ຈ້າ ຈ້າ. ທາງຕູ້ພໍ່ເພິ່ນ ສະບາຍດີພໍ່. ໂດຍ ໂດຍ ໂດຍເນາະ. ເປັນໃດບາດນີ້ ສູງຈົນເທີນແຫຼະ ຄັກຢູ່ບໍ່ບາດນີ້ ຖືກໃຈບໍ່ບາດນີ້? ຖືກໃຈແລ້ວ. ຖືກໃຈແລ້ວເນາະ ຊິໄດ້ນອນອຸ່ນແບບສະບາຍອົກສະບາຍໃຈແລ້ວບາດນີ້ເນາະ. ຕອນນີ້ເພິ່ນກໍຍັງພັກ ອາໄສພັກຢູ່ນີ້ພີ່ນ້ອງເນາະ. ນອນຈັກຄົນພໍ່ກະຕ໊ອບອັນນີ້ ຕອນນີ້? ຫົກຄົນ ເຈັດຄົນ. ຫົກຄົນ ເຈັດຄົນ. ແມ່ນ. ໄດ້ຈັ່ງເບິດຄົນ ເຂົາໄປນອນແລ້ວດຽວນີ້. ເນາະ ໃຄແດ່ແຕ່ນ້ອງນ້ຳເພິ່ນຍັງມີບ່ອນນອນເນາະ ຢູ່ເທິງບ້ານປ້າ. ບໍ່ມີບ່ອນນອນແລ້ວ ມັນຊິຜູ້ໜຶ່ງເຕັງຜູ້ໜຶ່ງຫັ້ນນະ. ອໍ ໂດຍ ໂດຍ. ໃຜຈະເຂົ້າໄປນອນໃນຫັ້ນຊະ? ນັ້ນແຫຼະ ພໍ່ນອນໃນຫັ້ນນະ. ໂອ້ ເນາະ ພໍ່ເພິ່ນເສຍສະຫຼະເຂົ້າໄປນອນໃນໃຕ້ຖົນເລົ້າເນາະ. ແມ່ນ. ບໍ່ຢ້ານມັນຫັກບໍ່? ບໍ່ ຊິຢ້ານຫຍັງ ຄ່ຳເລີຍເດ້. ແຂງຢູ່ເນາະ. ແມ່ນ. ຈັ່ງໃດກໍເບິ່ງເອົາແຫຼະເນາະພີ່ນ້ອງເນາະ. ໂອ້ ພຸ້ນນະ ປີນເສົາ ຜູ້ເຮັດຫວັງບັກຫຼ້າເອີຍ ຕົກຕຸ້ຍລົງຫັ້ນນະ ປາໂດເນາະ ແລ່ນພະເວີພະວາບອີກ. ໂອ້ ລົງມາເດີ ລົງມາເດີ. ເປາະຈຸໃນ ເປາະຈຸໃນເນາະ. ຂອບອົກຂອບໃຈທາງພໍ່ເພິ່ນຫຼາຍໆເນາະ. ຂອບໃຈ. ທາງລູກກໍຊິຂໍຕົວລາກ່ອນພີ່ນ້ອງເນາະ ເພາະວ່າເບິດເວລາແລ້ວເນາະ ຫາບ່ອນພັກບ່ອນເຊົາກ່ອນ. ສະແງດລຶມື້ນີ້ພໍ່ເອີຍ. ແມ່ນ ສະແງດລຶ. ມາອັນພີ້ກໍໄດ້ແຕ່ສະແງດລຶແຫຼະ ທາງລູກກໍໄດ້ເນາະ. ເອົ້າ ຂອບອົກຂອບໃຈຫຼາຍໆເຈົ້າເນາະ. ພາບງາມໆພີ່ນ້ອງເອີຍເນາະ. ເບິ່ງ ຍັງບໍ່ໄດ້ເບິ່ງໝໍ້ເພິ່ນ. ຕົວະ ໂອ້ຍ ນ້ຳແມ່ນຂອງເພິ່ນເລີຍເນາະ. ລວກໝີ່ໃຫ້ ລວກໝີ່ໃຫ້ຊ່າງ ຊ່າງ. ໂດຍ ໂດຍ ໂດຍເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ກໍເຂົ້າມາອັບເດດຍາມແລງໆ ທາງບ້ານນ້ອງນ້ຳ ເຮືອນງາມເພິ່ນພີ່ນ້ອງເນາະ. ກໍຊິຂໍຕົວລາໄປກ່ອນ ທາງບ່າວເຜິ້ງກໍໄດ້ພີ່ນ້ອງເນາະ. ລົມວອຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ຖ້າວ່າມີປະໂຫຍດ ມີສາລະແນວໃດກໍຄອມເມັນມາບອກກັນແດ່ເດີພີ່ນ້ອງເນາະ. ຝາກກົດໄລ້ກົດແຊໃຫ້ແດ່ພີ່ນ້ອງເນາະ. ຝາກຕິດຕາມບ່າວເຜິ້ງເຜີຍຫຼ້າແດ່ເດີພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີພີ່ນ້ອງເນາະ.